ເຮົາຈະ ກໍຄືເກືອຈິ ໂອ້ຍ ນີ້ກໍເປັນຜູ້ຝຶກຂອງນັກສຶກສາຂອງໄທ ສິດທິນັນ ສິດທິ ຍັງຢືນນິ່ງຢູ່ຂ້າງສະໜາມ ລູກທີມຂຶ້ນນຳ 1-0 ນາທີທີ 32 ປັດຈຸບັນນີ້ເປັນທັງກຽງໄກທີ່ວ່າຍັງນອນເຈັບຢູ່ ນັກສຶກສາຂອງໄທ ໝາຍເລກ 4 ກຽງໄກ ສະສາງ. ກໍຍັງແບກຄວາມກົດດັນຕໍ່ໄປ ນັກສຶກສາຂອງມະຫາວິທະຍາໄລແຫ່ງຊາດລາວ. ທີ່ກາງສະໜາມນີ້ ນັກສຶກສາຂອງໄທກໍໃຊ້ໂກຕ້າຜູ້ທີສອງທີ່ປ່ຽນຜູ້ຫຼິ້ນລົງໄປ ຈະຖອດເອົາໝາຍເລກ 13 ນັ້ນອອກ. ຕອນນີ້ຜູ້ຫຼິ້ນຂອງນັກສຶກສາໄທນັ້ນນອນເຈັບຢູ່ ເບິ່ງແລ້ວຄືຈະໄປດຶງກັບເວລາ ໄດ້ໃບເຫຼືອງໄປໝາຍເລກ 4 ທາງດ້ານກຽງໄກ ກາງສະໜາມນັ້ນຂອງນັກສຶກສາຂອງລາວເຮົານັ້ນກໍເອົາ ຊົງແຣມໂບ້ລົງມາແລ້ວ ເອົາທັງສຸລະສັກນັ້ນອອກໄປ. ກຽງໄກ ນັກເຕະຂອງໄທນີ້ຖືວ່າສະແດງມາລະຍາດບໍ່ດີເລີຍ ກໍບໍ່ສົມເປັນນັກກິລາ ແລະບໍ່ສົມເປັນນິສິດນັກສຶກສາເລີຍ. ຄັນເປັນແບບນີ້ບໍ່ໄດ້ ຖືວ່າເສຍການເປັນຕົວແທນຂອງປະເທດຕົວເອງເລີຍ ຄັນເປັນແນວນີ້ ເພາະວ່າສະແດງກິລິຍາມາລະຍາດບໍ່ດີເລີຍ. ໂອ້ ຈັງຫວະນີ້ຕ້ອງຊົມເຊີຍເທນທອງເລີຍ. ຈັງຫວະທີ່ທາງດ້ານແທນທອງໄປສະກັດເອົາ ພະຍາຍາມຈະໄປເລັ່ງໃຫ້ນັກສຶກສາຂອງໄທນັ້ນລຸກຂຶ້ນ. ຕ້ອງພະຍາຍາມຄວບຄຸມອາລົມສະຕິຂອງຕົວເອງໄວ້ໃຫ້ໄດ້ ນັກກິລາບໍ່ຕ້ອງໄປຮ້ອນໄປຕາມເກມ ເວລານັ້ນກໍຍັງມີເຫຼືອ.